ວິທີການບວກເລກເນາະ. ເຮົາຈະມາເຂົ້າໃຈເນາະ ກ່ຽວກັບຄວາມໝາຍຂອງການບວກເລກເນາະ ແມ່ນເອົາຈຳນວນຄືກັນມາເປັນຈຳນວນອັນດຽວກັນເນາະ. ຕົວຢ່າງສູດເນາະ ສູດທີໜຶ່ງ A ບວກໃຫ້ A ຈະເທົ່າ 2A ເນາະ ຫຼືວ່າ 1A ບວກໃຫ້ 1A ຈະເທົ່າຢູ່ 2A ນະ. ອັນນີ້ກໍຄືຈຳນວນຄືກັນເນາະ. ສູດທີສອງ B ບວກໃຫ້ B ຈະເທົ່າ 2B. ສູດທີສາມ ເຮົາມາເບິ່ງຈຳນວນຄືກັນຢູ່ໃນນີ້ ໂຕໃດຄືກັນເນາະ. ສົມມຸດວ່າໂຕນີ້ຄືກັນເນາະ 1A ກັບ 1A ຄືກັນ ເຮົາຈະຂຽນເລີຍວ່າ 2A ເນາະ. ແລ້ວໂຕນີ້ຄືກັນເນາະ ບັດນີ້ B ບວກໃຫ້ B ເນາະ ແລ້ວກໍບວກໃຫ້ 3B ຈະເທົ່າ 5B ໝາຍເຖິງວ່າ 1B ບວກໃຫ້ 1B ເນາະ ຈະເທົ່າ 2B ແລ້ວກໍມາບວກໃຫ້ 3B ຈະເທົ່າຢູ່ 5B ເນາະ. ດຽວເຮົາເບິ່ງຕົວຢ່າງໂຕນີ້ເນາະ 1 ບວກໃຫ້ 10 ເທົ່າຢູ່ 11 ເນາະ ຄືໜຶ່ງຕົວເລກເນາະ ມາບວກໃຫ້ 10 ຕົວເລກ ຈະເທົ່າຢູ່ 11 ຕົວເລກເນາະ. ແລະ ຕົວຢ່າງສອງ x ບວກໃຫ້ 37x ຈະເທົ່າ 38x ເນາະ. ມັນກໍຄືເນາະ ສົມມຸດວ່າມີໄກ່ເນາະ ຈຸດໃດຈຸດໜຶ່ງເນາະ ໜຶ່ງໂຕ ແລ້ວກະບ່ອນອື່ນອີກ 37 ໂຕເນາະ ເຮົາມາບວກໄກ່ນັ້ນເນາະ ຜູ້ນີ້ຈະໄດ້ຢູ່ 38 ໂຕເນາະ. x ນີ້ກໍເຊັ່ນດຽວກັນເນາະ ມັນກໍຄ້າຍກັນ ຫຼືວ່າເຮົາຊິ ສົມມຸດວ່າເປັນບິກເນາະ ເປັນບິກ ເປັນປຶ້ມກໍໄດ້ເນາະ ຫຼືວ່າເປັນ y ກໍໄດ້ ສັນຍະລັກໃດສັນຍະລັກໜຶ່ງເນາະ ແທນກໍໄດ້ເນາະ. ແລ້ວກະຕົວຢ່າງສາມ 1 ບວກໃຫ້ 10 ບວກໃຫ້ x ບວກໃຫ້ 2x ບວກໃຫ້ 3x ເນາະ. ນີ້ເຮົາມາເບິ່ງເນາະ ສິ່ງໃດມັນຄືກັນເນາະ ມັນຄືກັນນະ ເອີ້ນວ່ານີ້ ຈຳນວນຕົວເລກເນາະ ຈຳນວນຕົວເລກນະ 1 ແລ້ວກະບວກໃຫ້ 10 ຕົວເລກເນາະ ຈະໄດ້ 11 ຕົວເລກເນາະ. ແລ້ວກະບ່ອນນີ້ເຮົາມາເບິ່ງຕົວນີ້ ມັນຄືກັນເນາະ ເພາະວ່າເບິ່ງທາງຫຼັງນະ ມັນຄືກັນເນາະ ຄືຕົວນີ້ມັນບໍ່ມີທາງຫຼັງແມ່ນບໍ່ ເຮົາກໍສາມາດບວກຄືເລກທົ່ວໄປເຮົາເລີຍເນາະ ໄດ້ 11 ເນາະ. ແລ້ວກະຕົວນີ້ເຮົາມາເບິ່ງທາງຫຼັງ 1x ນີ້ເນາະ ແລ້ວກະ 2x ບວກໃຫ້ 3x ເນາະ ກໍຈະໄດ້ 6x ເນາະ. ເອີ້ນວ່າເອົາຈຳນວນຄືກັນເນາະ ມາບວກເຂົ້າກັນເນາະ. ຖ້າວ່າມັນ ສົມມຸດວ່າ 10 ບວກໃຫ້ 1x ນີ້ ຊິໄດ້ 10x ມັນກໍບໍ່ໄດ້ເນາະ ບໍ່ໄດ້ ບວກກັນບໍ່ໄດ້ເນາະ ເຮົາກໍຂຽນຂອງໃຜຂອງມັນເນາະ. ສົມມຸດວ່າເນາະ ໄກ່ເນາະ ສົມມຸດວ່າໄກ່ເນາະ ໜຶ່ງໂຕບວກໃຫ້ໄກ່ 10 ໂຕ ບວກເຂົ້າກັນ ຜູ້ດີໄດ້ໄກ່ 11 ໂຕເນາະ ແລ້ວກໍມາບວກໃຫ້ເປັດເນາະ ເປັດໜຶ່ງໂຕ ບວກໃຫ້ເປັດສອງໂຕ ບວກໃຫ້ເປັດສາມໂຕ ເຮົາກໍຈະໄດ້ເປັດນີ້ຫົກໂຕເນາະ. ຖ້າວ່າຈະເອົາໄກ່ເນາະມາບວກໃຫ້ເປັດ ມັນກໍບໍ່ໄດ້ເນາະ ມັນບໍ່ຄືກັນເນາະ ຄືນິຍາມມັນບອກນັ້ນເນາະ. ແລ້ວເຮົາມາເບິ່ງເນາະ ກໍຄືພວກນີ້ເນາະ ກໍຄືງ່າຍ ເຊື່ອວ່າທຸກຄົນໜ້າຈະໄດ້ເນາະ. ແລ້ວເຮົາມາເບິ່ງເນາະ ຂໍ້ 4 ເນາະ ຂໍ້ 4 ເນາະ ວິທີການຕັ້ງບາງເລກເນາະ ຂໍ້ 4 ເນາະ ທາງເທິງນີ້ທຸກຄົນໜ້າຈະເຂົ້າໃຈແລ້ວເນາະ. ແລ້ວກະມາຕັ້ງບາງເລກເນາະ ຂໍ້ 4 ເນາະ ກໍຄືເຮົາຈະເອົາຈຳນວນທີ່ໃຫຍ່ເລີຍເນາະທຸກຄົນເນາະ. ອັນນີ້ກໍຄື 3 ໃຫຍ່ກວ່າໝູ່ນຳແມ່ນເນາະ ເຮົາຈະເອົາ 3 ເລີຍເນາະ 3.1 ເນາະ ແລ້ວກໍມາບວກໃຫ້ຕາມບາງເລກເນາະ 2 ຄືຈຸດນີ້ສຳລັບການບວກເນາະ ຈຸດນີ້ຕ້ອງວາງໃຫ້ມັນສະເໝີກັນເນາະ ຈຸດ ແລ້ວກໍບວກໃຫ້ 3 2 ເນາະ ຕ້ອງສະເໝີກັນເນາະ ຈຸດນີ້ຕ້ອງສະເໝີກັນເນາະ ບໍ່ໄດ້ ແລ້ວຈາກນັ້ນເຮົາມາບວກກັນບັດນີ້ເນາະ. ຕົວນີ້ນີ້ໝາຍເຖິງວ່າສູນເນາະ ມີສູນແລ້ວບັດນີ້ເນາະ ເຮົາຊິຂຽນສູນກໍໄດ້ ບໍ່ຂຽນກໍໄດ້ເນາະ ຫຼືຊິຂຽນສູນເລີຍກໍໄດ້ເນາະ. ພໍດີເນາະ 0 ບວກ 2 ຈະໄດ້ຢູ່ 2 1 ບວກ 3 ຈະໄດ້ຢູ່ 4 ເນາະ. ແລ້ວກະຈຸດນີ້ເຮົາກະສັກຈຸດລົງມາເລີຍເນາະ ຕາມແຖວຂອງມັນເລີຍເນາະ ຊື່ຕາມຂອງໃຜຂອງມັນເນາະ. ແລ້ວກະ 3 ບວກ 2 ຈະເທົ່າ 5 ເນາະ ກໍຄືຕົວນີ້ເນາະ ຈະເທົ່າຢູ່ 5.42 ເນາະ 5.42 ນັ້ນເອງທຸກຄົນເນາະ. ແລ້ວຕົວນີ້ເຮົາມາຕາມເລກຕົວນີ້ຕໍ່ເນາະ ກໍຄືເຮົາເຫັນຈຳນວນໃດໃຫຍ່ກວ່າໝູ່ເນາະ ກໍຄື 10 ແມ່ນບໍ່ 10x ແລ້ວກໍບວກໃຫ້ເນາະ 3.2x ເນາະ 3 ເນາະ ຈຸດເນາະ 2x 2x x ນີ້ເຮົາບໍ່ຈຳເປັນຂຽນກໍໄດ້ເນາະ x ເນາະ ບໍ່ຈຳເປັນຂຽນເນາະ ບໍ່ຈຳເປັນຂຽນ ເຮົາຈະເອົາຕົວເລກເນາະ ເອົາໃໝ່ 2 ເນາະ. ເຮົາມາເບິ່ງຕົວຊື່ກັນເນາະ ຖ້າວ່າຂຽນຈຸດກໍໄດ້ເນາະ ຈຸດ 0 ເນາະ ເພື່ອໃຫ້ມັນສະເໝີກັນເນາະ ກັບເລກຕົວນີ້ ປົກກະຕິເຮົາຊິເຮັດຕົວນີ້ກໍໄດ້ເນາະ ຄວາມໝາຍມັນກະ 10 ອັນດຽວກັນແລ້ວເນາະ ເຮົາຊິຈຸດບ່ອນນີ້ກະຄືກັນເນາະ. ແລ້ວກະສູນບວກໃຫ້ສອງຈະໄດ້ຢູ່ສອງເນາະ ແລ້ວກະບ່ອນນີ້ກະຄືຈຸດຄືເກົ່າເນາະ ສູນບວກສາມຈະໄດ້ຢູ່ສາມ ແລ້ວກະໜຶ່ງ ບໍ່ມີຕົວບວກເນາະ ກະສັກໜຶ່ງລົງມາເລີຍເນາະ ຈະໄດ້ 13 ເນາະ 13.2x ເຮົາຈະຂຽນ 13.2 ເລີຍເນາະ ແລ້ວກະຕາມດ້ວຍ x ເນາະ. ແລ້ວເຮົາມາເບິ່ງເນາະ ເລກດ້ານລຸ່ມຕົວນີ້ເນາະ ກໍຄືການບວກເລກເນາະ. ສົມມຸດເຮົາເຫັນໃນຮູບຮ່າງຕົວນີ້ ເຮົາຊິເຮັດແນວໃດເນາະ? ເຮົາກໍຈະມີວິທີແກ້ເນາະ ກໍຄືເນາະ ເຮົາມາເຮັດຄວາມເຂົ້າໃຈກ່ຽວກັບສູດຕົວນີ້ອີກເນາະ. ມາຄູນໃສ່ທາງຂັ້ນຕອນທີໜຶ່ງ ຄູນໃສ່ d ເນາະ. ອັນນີ້ກໍຄືຂັ້ນຕອນທີໜຶ່ງເນາະ ຂັ້ນຕອນທີໜຶ່ງ ຄູນໃສ່ d ຈະໄດ້ a ຄູນ d ນະ. ຫຼັງຈາກນັ້ນກໍມາໃສ່ເຄື່ອງໝາຍບວກເນາະ ຖ້າມັນມີລົບເຮົາກໍໃສ່ລົບບ່ອນນີ້ເນາະ ມີເຄື່ອງໝາຍບວກກໍໃສ່ບວກໃຫ້ມັນເນາະ. ຫຼັງຈາກນັ້ນເຮົາເອົາ b ຄູນໃຫ້ c ເນາະ ເປັນຂັ້ນຕອນທີສອງເນາະ ຈະໄດ້ຢູ່ b ຄູນ ຈະໄດ້ b ຄູນ c ເນາະ. ເຮົາເອົາຕົວນີ້ b ຄູນ c ເນາະ ຂັ້ນຕອນທີສອງ ເອົາ b ຄູນ c ຈະເທົ່າຢູ່ b ຄູນ c ເນາະ. ຫຼັງຈາກນັ້ນເຮົາຈະເອົາຂັ້ນຕອນທີສາມເນາະ ກໍຄື b ຄູນ d ເນາະ ດ້ານລຸ່ມເຮົາຈະໄດ້ຢູ່ເນາະ ຂັ້ນຕອນທີສາມຕົວນີ້ເນາະ ເຮົາຈະໄດ້ຢູ່ b ຄູນ d ເນາະ b ຄູນ d ກໍຄືດ້ານລຸ່ມນີ້ເລີຍເນາະ. ແລ້ວກະໂຕດ້ານລຸ່ມນີ້ກໍຄືນະ ຈຸດນີ້ເຮົາເຫັນວ່າເນາະ ພູດມັນຄືກັນແລ້ວຕົວນີ້ເນາະ. ທາງເທິງນີ້ເອີ້ນວ່າຈຳນວນພູດ ທາງລຸ່ມເອີ້ນວ່າພູດເນາະ. ຖ້າວ່າພູດຄືກັນເນາະ ດ້ານລຸ່ມເຮົາເຫັນວ່າມັນຄືກັນເນາະ a ສ່ວນ d ແລ້ວກະບວກໃຫ້ b ສ່ວນ d ເນາະ ມັນຄືກັນ. ສະແດງວ່າເຮົາສາມາດເອົາຈຳນວນດ້ານເທິງເນາະ ຫຼືວ່າຈຳນວນພູດດ້ານເທິງມາບວກເຂົ້າກັນເລີຍເນາະ. ເຮົາຈະໄດ້ a ບວກໃຫ້ b ເນາະ a ບວກ b ແລະເອົາຈຳນວນພູດນີ້ ແລ້ວເຮົາຈະເອົາເນາະ ພູດນີ້ ເອົາຕົວດຽວເນາະ. ຕົວຢ່າງບາດນີ້ເນາະ ຕົວຢ່າງສູດທີໜຶ່ງເລີຍເນາະ ຕົວຢ່າງໜຶ່ງເລີຍ. ເຮົາຈະເອົາຂັ້ນຕອນທີໜຶ່ງຄືສອງມາຄູນໃຫ້ຫ້າແມ່ນບໍ່? ສອງຄູນຫ້າເນາະ ສອງຄູນ ສັນຍະລັກຄູນແບບນີ້ກໍໄດ້ເນາະ ຄູນຫ້າເນາະ ແລ້ວກະບວກເນາະ ເຄື່ອງໝາຍບວກ. ແລ້ວຈາກນັ້ນເອົາສາມຄູນສີ່ເນາະ ກໍຄື b ຄູນສີ່ເນາະ ຈະໄດ້ສາມຄູນສີ່ເນາະ ຄູນສີ່ ແລ້ວກະສ່ວນຄືເກົ່າເນາະ ສ່ວນ ແລ້ວຈະເອົາດ້ານລຸ່ມນີ້ເນາະ ກໍຄື b ຄູນ d ເນາະ ຂັ້ນຕອນທີສາມ ຈະເອົາສາມຄູນຫ້າເນາະ ສາມຄູນຫ້າ ເດ ຈະເທົ່າ ແລ້ວເອົາສອງນີ້ຄູນໃຫ້ຫ້າເນາະ ຈະໄດ້ 10 ແລ້ວກໍບວກໃຫ້ສາມຄູນສີ່ ຈະໄດ້ 12 ແລ້ວກໍສ່ວນໃຫ້ເນາະ ສາມຄູນຫ້າ ຈະໄດ້ 15 ເນາະ. ແລ້ວຈະເອົາຢູ່ດ້ານເທິງມາບວກເຂົ້າກັນເລີຍເນາະ 10 ບວກໃຫ້ 12 ຈະໄດ້ 22 ດ້ານລຸ່ມຂຽນຄືເກົ່າເນາະ 15 ສະແດງຄຳຕອບກໍຄືຕົວນີ້ເນາະ. ແລ້ວມາເບິ່ງຕົວຢ່າງສອງເນາະ ກໍລະນີນີ້ກໍຄືພູດຄືກັນເນາະ ຕົວນີ້ກໍລະນີພູດຕ່າງກັນ ຕົວນີ້ກໍລະນີພູດຄືກັນເນາະ. ເຮົາກໍເອົາເນາະ ເອີ້ນວ່າເອົາຈຳນວນທາງເທິງມາບວກເຂົ້າກັນເລີຍເນາະ ເຈັດບວກຫ້າເລີຍເນາະ ເຈັດບວກຫ້າ ແລ້ວກໍພູດຄືກັນ ເຮົາກໍເອົາພູດອັນດຽວ ສາມ ເຈັດບວກຫ້າຈະໄດ້ຢູ່ 12 ແມ່ນບໍ່? ສ່ວນໃຫ້ສາມ ຖ້າວ່າຫານອອກ ເຮົາກໍຫານເນາະ ຕົວນີ້ເນາະ ມັນຫານອອກ ສະແດງວ່າໄດ້ສີ່ເນາະ. ໂອເຄ ໄດ້ສີ່.